ເນາະ. ມື້ນີ້ອອກມາຊອກຢູ່ຊອກກິນຄືເກົ່າ. ເປົ້າໝາຍມື້ນີ້ແມ່ນໄປເລາະເບິ່ງປາຂີ້ຄືເກົ່າເນາະ. ໄປເລາະປາຂີ້ເຂດທີ່ເຮົາໄປເລາະກ່ອນຫັ້ນ. ສ່ວນຂອງອ້ອຍລະແມ່ນວ່າຊິໄປຈອບເບິ່ງຢູ່ ແຕ່ວ່າພໍດີທີມງານມາເນາະ ຫຼາຍທີມງານໄປເບິ່ງ ແຕ່ວ່າຫ້ອຍກິນຫຼາຍກໍຊິໃຫ້ນັ່ງເລີຍ ກິນໜ້ອຍກໍໃຫ້ເຂົາເຈົ້າໃສ່ກັບມ້ຽນ ເອົາກັບມາຢູ່. ມາທີມງານນຳກັນສາມຄົນມື້ນີ້ນະ ແຍກໄປຄົນລະທາງເລີຍ ຫ່າງກັນປະມານກິໂລປາຍ 2 ກິໂລແຫຼະ ທາງໃຜທາງມັນເລີຍ. ກະລໍເນາະ ໃຜເຈີອັນບ່ອນຄັກກະຊິແມ່ນຜູ້ນີ້ຫາກັນເນາະ. ຢາກຈອບໄກ່ປ່າເດ້ ວ່າໄກ່ປ່າຫຼາຍຢູ່ທາງນີ້ ບໍ່ຮູ້ວ່າຊິເອົາສຽງຕົວແມ່ຕໍ່ມາບໍ່. ແຕ່ວ່າປືນລົມນີ້ກະບໍ່ຢາກຄັກປານໃດເນາະ ຕໍ່ໄກ່ປ່າກະ. ໂອເຄເນາະ ຊິຄ່ອຍເລາະຍິງໄປຕາມທາງນີ້ ຫວັງວ່າຈະເຈີຕົ້ນໝາກຄັກໆເນາະ. ຄັນວ່າປາຂີ້ແລ້ວເຮົາຕິດສະໂຄບກໍບໍ່ຈະຄັກປານໃດ. ເພາະວ່າໄລຍະມັນໄກແລ້ວມັນຢາກມົວໜ້ອຍໜຶ່ງ. ຂອງເຮົາທີ່ຫຼາຍກໍຕ້ອງ 15 ແມັດ ຫຼື 20 ແມັດເນາະ ຈຶ່ງພໍດີຄັກ ມັນຈະໄດ້ພາບງາມ. ຍ່າງມາລົງມາເບິ່ງອັນກໍໝາກໄຮເນາະ ປາຂີ້ກໍເຕັມໝົດຫັ້ນນະ ເຫັນກະຮອກ ຍິງກະຮອກບາດໜຶ່ງເນາະ ຕົກ ແຕ່ວ່າຊອກບໍ່ເຫັນ. ແລ້ວມາເຈີກໍໄຮກໍນີ້ ກໍທີ່ເຮົາມາເບິ່ງອັນຄລິບກ່ອນຫັ້ນເນາະ ນີ້ ສຸກແລ້ວເວີຍ. ໂອ້ ຄິດວ່າບໍ່ທັນສຸກເດ້. ປົກກະຕິມັນບໍ່ແມ່ນສຸກຊ່ວງນີ້ເນາະ ຖືວ່າມັນສຸກໄວ. ໂອ້ ຮອຍກັດນີ້ມີຢູ່ໄດ໋ນີ້ເນາະ ຮອຍນົກ ຮອຍກະຮອກກໍມີຢູ່ເນາະ. ນີ້ຮອຍກະຮອກ ກະຮອກໝົດນີ້ ຮອຍກະຮອກນີ້ເນາະ ກັດມື້ເຊົ້ານີ້ເລີຍ. ມື້ນີ້ຊິນັ່ງນີ້ຢູ່ນີ້ເນາະ ນີ້ຮອຍກະຮອກນີ້. ໂອ້ ຫຼົ່ນຫຼາຍຂະໜາດ ບໍ່ຮູ້ວ່າຊິມີເງິນບໍ່ເນາະ ກ່ອນນີ້ເນາະ. ຮອຍກັດຫຼາຍໄດ໋ເນາະ ນີ້. ໂອ້ ນີ້ ແຖວນີ້ກໍມີໝົດ ຮອຍກະຮອກໝົດເລີຍເນາະ. ມື້ເຊົ້ານີ້ນົກເປົ້າຮ້ອງຢູ່ເນາະ. ດຽວຊິເບິ່ງທາງກ້ອງອີກວ່າມີຮອຍກິນບໍ່. ແຕ່ຝົນນີ້ຫານ້ອງບໍ່ຊ່ວຍເນາະ ເພາະວ່າປາຂີ້ຢູ່ລຸ່ມແລ້ວແມ່ນກະຮອກກະເຂົ້າ ໃຫ້ຍິງໄລ່ທາງປາຂີ້ນະ ໃຫ້ມັນເຂົ້າຫາເຮົາເນາະ. ໝາກໄຮກໍຫຼົ່ນແທ້ຫຼົ່ນວ່າເນາະ. ດຽວເຮົາເຊັດຮ້າງກ່ອນເນາະ ເຮັດຮ້າງເຊັດສອງເບື້ອງເລີຍ ເຮັດເບື້ອງນີ້ແດ່ ແລ້ວກະເຮັດໃສ່ບ່ອນນີ້ແດ່ເນາະ ສອງບ່ອນເລີຍ. ມັນມາທາງໃດກະຍິງໄດ້ໝົດເນາະ. ກໍນີ້ຫັ້ນເສຍດາຍອັນດຽວ ຕອນແລງມາແລ້ວມັນຢາກຍ້ອນແສງໜ້ອຍໜຶ່ງເນາະ ອາດຈະບໍ່ໄດ້ພາບແຈ້ງ. ໂອເຄເນາະ ຕິດຕາມນຳກັນ ດຽວເຮັດຮ້າງກ່ອນ. ນີ້ເນາະ ໝາກໄຮເນາະ ຖືວ່າສຸກຫຼາຍເຕັມທີ່ຢູ່ເນາະ. ຄິດວ່າອາທິດໜຶ່ງກໍໜ້າຈະໝົດ ມັນຫຼົ່ນຫຼາຍໂພດ. ອອກຈາກຕົ້ນໄຮແລ້ວເນາະ. ໂອ້ ເສຍດາຍຕົ້ນໄຮຕົ້ນນີ້ເນາະ. ມີທີມງານອື່ນມານັ່ງນຳກັນ ເຮົາແຫຼະຄ້ານນັ່ງ. ເຮົາມານັ່ງສາມຄົນເນາະ ບວກໃຫ້ເຮົາອີກຄົນໜຶ່ງ ໄດ້ເປັນສີ່ຄົນ. ນັ່ງຫຼາຍຄົນໂພດລະ ແລ້ວເຮົາບໍ່ຢາກນັ່ງເນາະ. ຍິງກໍຊິຍິງບໍ່ທັນຫຍັງແດ່ ເພາະວ່າເຮົາຕິດສະໂຄບ. ຢ່າເນາະ ມີແຕ່ເຮົາຊິໄປເລາະຫາ ຕົ້ນໝາກຂີ ນັ່ງຕົ້ນໝາກຂີເອົາ. ຊິເບິ່ງກໍໄຮ່ກໍໜຶ່ງເທິງພຸ້ນເນາະ ເພາະວ່າມັນຈໍ່ສ່ຳກັນ ບາງເທື່ອມັນອາດສຸກກໍມີເນາະ. ໂອເຄເນາະ ເຮົາລອງຍ່າງມາເບິ່ງອັນກໍໝາກເດື່ອເນາະ ທີ່ວ່າມີຮອຍກິນຢູ່ໃນນີ້ ແຕ່ກໍຊິບໍ່ ເບິ່ງຄືຊິບໍ່ຫຼາຍປານໃດເນາະ ແຕ່ກໍຄືຊິໄດ້ຍິງຢູ່. ຄັນວ່າບໍ່ມີບ່ອນນັ່ງແທ້ ເຮົາຊິນັ່ງອັນຢູ່ຕົ້ນເດື່ອເລີຍເນາະ ແຕ່ວ່າມື້ນີ້ ຕອນນີ້ຍັງເວລາຫຼາຍຢູ່ເນາະ ຍັງເວລາຢູ່ 10 ໂມງ ແລ້ວກໍມີປາຂີແດ່ເນາະ ປາຂີສອງຊຸມເນາະ ແຕ່ຍັງບໍ່ຮູ້ວ່າປາຂີນີ້ກະຮອກເຂົ້າບໍ່. ດຽວຊິເຮັດຊຸມເຮັດຫ້າງມ້ຽນເນາະ ແລ້ວກໍຊິໄປເບິ່ງໝາກໄຮທາງເທິງກ່ອນ ວ່າໝາກໄຮມັນສຸກແລ້ວບໍ່. ຄັນບໍ່ສຸກ ເຮົາກໍກັບມານັ່ງກ່ອນນີ້ເນາະ ແລ້ວກໍເລາະຍິງຈັກໜ່ອຍ. ຄິດວ່າປະມານ 2 ຫຼື 3 ໂມງເຮົາຈຶ່ງມາເນາະ. ໂອເຄເນາະ ດຽວໄປເລາະຕໍ່ກ່ອນເນາະ ບ່ອນເຮົາຊິນັ່ງ ເຮົານັ່ງປີກາຍນີ້ແດ່ ກະຮອກມັນມາທາງນີ້ເນາະ ແລ້ວບັງມ້ຽນ. ເນາະ ມັນຂຶ້ນຕາມຕົ້ນ ແລ້ວກໍຊິຍິງຕາມຕົ້ນເລີຍ. ຄັນຂຶ້ນໄປຮອດເທິງກໍຊິຍິງເທິງເນາະ ຖືວ່າໝາກຍັງຫຼາຍຢູ່. ດຽວໄປເບິ່ງກໍໄຮກ່ອນເນາະ ຖ້າວ່າກໍໄຮບໍ່ສຸກ ເຮົາຈຶ່ງກັບມາກໍນີ້. ຖ້າວ່າສຸກ ເຮົາກໍນັ່ງກໍໄຮເນາະ ກໍນີ້ຊິແມ່ນຍັງກຸ້ມດົນຢູ່. ມາຮອດແລ້ວເນາະ ກໍໄຮກໍນີ້ ຍັງບໍ່ທັນສຸກເນາະ ຄິດວ່າຊິສຸກພ້ອມກັນກັບຕົ້ນທາງລຸ່ມ. ໂອ້ຍ ເສຍດາຍຕົ້ນທາງລຸ່ມເນາະ ຄິດວ່າຍິງກະຮອກກໍບໍ່ໜ້າຈະຫຼຸດ 10 ໂຕເນາະ 10 ປາຍພຸ້ນແຫຼະ ເບິ່ງຫັ້ນນະ. ເຮົາໄປຮອດກ່ອນລະ ແຕ່ວ່າເຂົາເຈົ້າມາຫຼາຍພຸ້ນເນາະ ເຮົາລະຄ້ານນັ່ງ. ເມື່ອກີ້ນີ້ເຮົາເວົ້າຢູ່ ກະຮອກເບົາເນາະ ກະຮອກເບົາ ແລ່ນຂຶ້ນເທິງ. ໂອ້ ບໍ່ທັນຍິງຊ້ຳ ເສຍດາຍຂະໜາດເນາະ ຂຶ້ນໄປດັກຢູ່ເທິງລະສົງໄສເນາະ. ມັນແລ່ນຂຶ້ນມາຕອນນີ້ແຫຼະເນາະ ແລ່ນຂຶ້ນໄປເທິງ. ໂອເຄເນາະ ດຽວຊິໄປເລາະຈັກໜ່ອຍ ແລ້ວກະຊິໄປຫາກໍອັນ ຫາກໍບັກເດື່ອຫັ້ນລະ ເພາະວ່າຮອຍກັດ ບໍ່ຮູ້ວ່າແມ່ນຊິຮອຍຮອກບໍ່ ແຕ່ເບິ່ງຮອຍກັດໃຫຍ່ໆຢູ່ ຢ້ານແມ່ນລິງຫຼາຍກວ່າເນາະ ລິງ ຫຼືວ່າລິງລົມພວກນີ້ແຫຼະ. ແຕ່ກໍວ່າແນ່ ບໍ່ແນ່ເນາະ ເທື່ອກໍເປັນຮອກເບົາກໍມີເນາະ. ດຽວຈະໄປນັ່ງເບິ່ງ ຈຳເປັນແຫຼະ ມີບ່ອນນັ່ງ. ຄັນປາຂີແລ້ວແມ່ນກໍຄາດເລາະເນາະ ປາຂີເມື່ອຍ. ເຮົາເລາະມາຕາມຫ້ວຍເນາະ ພໍດີເຫັນປາຂີ ແລ້ວກໍຕົ້ນໝາກອັນນີ້ເນາະ ບໍ່ຮູ້ວ່າໂຕຫຍັງກິນ ແມ່ນກະຮອກບໍ່ເນາະ. ນີ້ ຮອຍກັດອັນນີ້ເນາະ ນີ້ ແຕ່ເບິ່ງຮອຍເຫັນນີ້ຄືກະຮອກເນາະ. ບໍ່ກະຮອກກະໃນເນາະ. ກະໃນບໍ່ເນາະ. ເຕັມພື້ນເລີຍແຖວນີ້. ຮອກກໍຊິແມ່ນຮອກເບົາແນວນີ້ເນາະ. ນັ່ງດັກດົນເຕີບເນາະ ມັນມີຫ້ວຍນ້ຳ ເຫັນກະຮອກລິບໄປລິບມາຢູ່ເນາະ. ໂອ້ ເປັນຮອຍເປັນຫຍັງເນາະ. ມ່ນຮອຍເໝັນຮອຍຫຍັງບໍ່ ຮອຍຮ້ອນມາກິນບໍ່ນີ້ເນາະ. ປາເນາະ ນີ້ ໂຕອີ່ຫຍັງກິນເນາະ ກະຮອກບໍ່. ດຽວ ສົງໄສເນາະ ຊິໄດ້ນັ່ງຈອບເບິ່ງເນາະ. ໂອ້ ຮອຍກັດຄ່ອນຂ້າງຫຼາຍເດ້ເນາະ. ໂອ້ ເຕັມພື້ນເລີຍ ຂີ້ນົກອັນເຂົາຂຽວເນາະ. ນົກເຂົາຂຽວມັນມາ ເຮົາກໍເລີຍຍິງ. ແມ່ ໂອ້ ຊິໄດ້ດັກເລີຍລະເນາະ. ເຂົາຂຽວ ຈ່ອຍຢູ່ເນາະ ນົກຍາມນີ້ເນາະ. ນີ້ ໂອ້ຍ ເຕັມພື້ນເລີຍ. ຕົ້ນມັນຕົ້ນໃດເນາະ ຕົ້ນມັນນີ້ເນາະ. ພໍດີມີປ່າຂີ້ປ່າຫຍັງກໍຊິຈັ່ງໃດເນາະ ຊອກໃຈແລ້ວບາດນີ້. ໃຈໜຶ່ງຢາກຍ່າງຕົ້ນນີ້ເນາະ ໃຈໜຶ່ງຢາກກັບໄປຫາກອງອ້ອຍ ແມ່ນກອງອ້ອຍເນາະ ກັບໄປຫາອັນຕົ້ນໝາກເດື່ອເນາະ. ກັດຊະເຕັມເນາະ. ໜ້າຈະກະຮອກເນາະ ກັດອັນນີ້ເນາະ ບໍ່ກະຮອກກະໜ້າຈະກະໄນ. ນີ້ຮອຍອອກຫຼາຍ. ຈັ່ງໃດເນາະ ຢ່າເນາະ ຕັດສິນໃຈນັ່ງນີ້ເລີຍ. ເພາະວ່າມີບວກນ້ຳແດ່ ໜ້າຈະໄດ້ຍິງນົກລົງກິນນ້ຳແດ່ເນາະ. ວ່າຮອຍກັດກະຄັນຫຼາຍ. ຕົ້ນມັນຢູ່ໃສເນາະ ຕົ້ນມັນນີ້ເນາະ. ໂອເຄເນາະ ດຽວເຮັດອັນ ເຮັດບ່ອນນັ່ງບ່ອນຫຍັງເນາະ ເຮັດທາງຕັດໄປຫາອັນປ່າຂີ້ເດ້ ຄືຊິໄດ້ຍິງຢູ່. ຊິໄດ້ຂຶ້ນໄປເອົາກະເປົາເປ້ປະໄວ້ເທິງພຸ້ນເນາະ. ໄປເນາະ ເປັນຈັ່ງໃດຕິດຕາມນຳກັນ. ດຽວຈັດສະຖານທີ່ລຽບຮ້ອຍແລ້ວຊິຕິດສະໂຄບເນາະ. ລຽບຮ້ອຍເນາະ ຟຸມເນາະ ຊິນັ່ງຢູ່ນີ້ເນາະ. ຍິງໄປໃສ່ໄລຍະປະມານ 15 ແມັດຫາ 20 ແມັດເນາະ ຖືວ່າບໍ່ໄກປານໃດ ແຕ່ວ່າຈັກອ້າວບັງໜ້ອຍໜຶ່ງເນາະ. ແຕ່ກໍເປັນຫຍັງເນາະ ເພາະວ່າໝາກມັນຍັງເຫຼືອແຕ່ທາງລຸ່ມໜ້ອຍໜຶ່ງ. ນັ່ງໄດ້ເນາະ ບໍ່ໝັ້ນໃຈກໍຢ່າ. ຄິດວ່າໜ້າຈະເປັນຮອຍກະຮອກຫັ້ນແຫຼະເນາະ ຄັນບໍ່ເປັນຮອຍກະຮອກກໍໜ້າຈະເປັນຮອຍໂຕລິງເນາະ ກິນເນາະ ເພາະຮອຍມັນກິນຫຼາຍເນາະ ທາງລຸ່ມເນາະ. ໂອເຄເນາະ ຊິດັກເບິ່ງກ່ອນບາດນີ້. ປ່ຽນໃຈເນາະ ປ່ຽນໃຈມານັ່ງອັນ ກໍໝາກເດື່ອເອົາ ເພາະວ່າກໍອັນນັ້ນເຮົາຄິດວ່າໜ້າຈະແມ່ນກະໄນ ກະໄນແລ້ວມັນມາຕາມພື້ນແລ້ວເຮົາບໍ່ເຫັນມັນເນາະ. ລອງປ່ຽນມານັ່ງກໍໝາກເດື່ອ ບໍ່ຮູ້ວ່າຊິເປັນຈັ່ງໃດເນາະ ຕິດຕາມນຳກັນ. ຕອນນີ້ກໍ 3 ໂມງເຄິ່ງລະ. ໂອເຄ ຄ່ຳແລ້ວເນາະ. ໂອ້ ຮອຍກິນຫຼາຍແທ້ຫຼາຍວ່າ ແຕ່ບໍ່ມີຮອກຈັກໂຕ. ອໍ ເປັນຈັ່ງໃດເນາະ ມື້ນີ້ເນາະ ເຮົາເນາະ. ຫຼາຍໃຈໂພດເວີຍເນາະ ມັນມີສອງຕົ້ນ. ຕົ້ນນີ້ໜ້າຈະແມ່ນລິງກິນ ໂຕນີ້ນະ. ຫ້ວຍ ກິນຫຼາຍແຕ່ກະຮອກບໍ່ເຂົ້າ. ມີກະຮອກມາໂຕໜຶ່ງທີ່ມັນບໍ່ໄດ້ເຂົ້າຕົ້ນນະ ມັນເລາະ ເຮົາຍິງຕົກລົງແລ້ວວ່າໄປຊອກກໍບໍ່ເຫັນ. ໂອ້ ຢາກຮ້າຍຂະໜາດເນາະ. ໂອ້ຍ ທີມງານກໍບໍ່ຮູ້ຊິໝານບໍ່ເນາະ ສຽງປືນໜ້ອຍດຽວໜຶ່ງທີມງານກະ. ເສຍດາຍແຕ່ກໍໄຮ່ນະເນາະ ຄັນບໍ່ມີຄົນມານີ້ແມ່ນເຮົາຍິງຜູ້ດຽວຊິຄັກສຸດເລີຍ. 10 ປາຍບາດນີ້ນະ ຄົນພັດມາເນາະ. ໂອ້ຍ ຢາກຮ້າຍຂະໜາດເລີຍ. ຊິໄປຍາດຍິງນຳເຂົາເຈົ້າພັດສາມສີ່ຄົນເນາະ ຍາດຍິງກໍບໍ່ຢາກຄັກປານໃດ. ດຽວຊິລອກກ້ານເນາະ ລອກກ້ານໄປຫາທີມງານບຸ ຊິເບິ່ງຂອງທີມງານວ່າທີມງານໝານບໍ່. ເຮົານີ້ບໍ່ເລື່ອງເນາະ ຍິງນົກໄດ້ສາມສີ່ໂຕນີ້ແຫຼະ ນົກນະ ຊອກບໍ່ເຫັນເດ້. ອ້າວ ມາຮອດທີມງານແລ້ວບາດນີ້ນະ. ສຳພາດເບິ່ງດູ ເປັນຈັ່ງໃດ ໝານຢູ່ບໍ່? ມື້ນີ້ຊິປານໃດມື້ນີ້? ອໍ ບໍ່ໄດ້ ກໍຄືຊິໄຄກວ່າທາງນີ້ແຫຼະ ບໍ່ເຫັນໜ້າກະຮອກເລີຍມື້ນີ້. ໄດ້ແຕ່ໄມ້ຜັກນີ້ແຫຼະມື້ນີ້. ອໍ ຈັກໂຕຮອກນີ້? ຮອກສອງໂຕ. ນົກໃຫຍ່ໂຕໜຶ່ງເນາະ ແຫຼວໂຕໜຶ່ງ ເຈີດໄປເຈີດມາຢູ່. ໂອ້ ໂຕດີເນາະ ເຈີດມາ ມາເຫົ່າ ນີ້ ນີ້ຂອງແທ້ນະ ໃນຜັກຫວານນະ ຜັກເປັນຖົງ. ເດ້ ທາງນີ້ເດ້ ຂາລອຍປານນີ້ ໝານຢູ່ຫວາ? ເຫັນແຕ່ຫາງໜູຫວາຍ. ອໍ ຫາໜູຫວາຍເນາະ ຫາໜູຫວາຍ. ຟອງເຢັນກໍບໍ່ໄດ້ຊ້ຳເນາະ ເດືອນອັນນັ້ນພຸ້ນ. ໄອ້ທອງມາຕັດສວນປ່ານ ໝຸ່ນໝົດ. ທາງນັ້ນກໍແມ່ນບັກໄຮ່ກະພຶກກະພື. ເນາະ ສະຫຼຸບຜົນງານ ທີມງານກໍໄດ້ຜູ້ລະໂຕສອງໂຕເນາະ ຊິຮອດ 8 ໂມງມາໂຕໜຶ່ງ ແລ້ວກໍ ໄດ້ແຫຼວໂຕໜຶ່ງ ໃຫຍ່ດີຂະໜາດ ຈົນຊິຮອດ ຈົນ 8 ໂມງປາຍ. ໂອເຄ ບາດນີ້ກໍຊິແບ່ງກັນ ແລ້ວກໍຊິກັບກ່ອນບາດນີ້ ເຈີກັນໃໝ່ເນາະ ຄລິບຕໍ່ໄປ. ຍິງສອງໂຕແລ້ວ ແລ້ວກໍ ຄິດວ່າໜ້າຈະໄປຕົ້ນໄຮເນາະ ຄັນຕົ້ນໄຮບໍ່ໝົດ.